ຖ່າຍແລ້ວຫວາ. ມາເດີພີ່ນ້ອງເດີ ກິນອາຫານມາແຕ່ຕ່າງປະເທດເດນີ້. ອັນນີ້ແຫຼະວິທີເອົາຕົວລອດ ຕົວລອດຢູ່ໃນປ່ານີ້ນະ ເອີ້ນ. ນີ້ເນາະ ຖ້າພາທ່ານຜູ້ຊົມເບິ່ງບັນຍາກາດຕອນນີ້ເນາະ ປາເນາະ ໂອ້ ຫຼາຍ. ອ້າຍຂອງຢູ່ຂ້າງຫຼັງນີ້ກຳລັງຖ່າຍຮູບຢູ່ເນາະ ເຂົາເຈົ້າເຫັນປາຫຼາຍຢູ່. ໂອ້ ບໍ່ກ້າດຳ ຢ້ານ ມີຕົວເງືອກແຫຼະ. ໄທເຂົາເອີ້ນຕົ້ນຕະພຽນ ເນາະ ແຊ່ນ້ຳ. ໂອ້ ບໍ່ເປັນຢ້ານ ໂອ້ ນີ້ ຂໍຍົກມືໄດ້ໄໝ ຂອງເສື້ອກອງເດ້. ທີມງານເຮົາກຳລັງຈູງເຮືອຂຶ້ນເນາະ ຕອນນີ້ເນາະ ເພາະວ່າຕິດຈັກບໍ່ໄດ້ເນາະ ນ້ຳແຫ້ງໜ້ອຍໜຶ່ງ ເຂດນີ້ນະ ພໍໄດ້ ເຮົາຈະໄດ້ຈູງເຮືອເນາະ. ຕອນນີ້ເຮົາໄດ້ຍ່າງນະ ຕອນນີ້ ເພາະວ່າເຮືອເຮົານີ້ບໍ່ສາມາດເມືອໄດ້ເນາະ ເຮົາໄດ້ຊຸເຮືອເມືອ ເພາະນ້ຳແຫ້ງຫຼາຍ. ຍ່າງພ້ອມກັນ. ທີມງານເຮົາຊຸເຮືອກ່ອນ ແຕ່ວ່າເຮົາບໍ່ລົງເດ້ ມືກອງ ມືກອງຈະບໍ່ລົງ. ເຮົາຊິຂຶ້ນເຮືອຕໍ່ບັດນີ້ ຫຼັງຈາກທີ່ຍູ້ມາແລ້ວເມື່ອກີ້ນີ້ ຫຼັງຈາກທີ່ຍູ້ມາດ້ວຍຄວາມລຳບາກເນາະ ອັນນີ້ຂຶ້ນຕໍ່ ຂຶ້ນເຮືອຕໍ່ ມາເດີ ຂອງຂຶ້ນເດ້. ໂອ້ໂຫ ປະຮັບຊະເນາະ. ໂອ້ຍ ໂອ້ຍ ໂອ້ ເມນູນີ້ມີຫຍັງໄດ້ຂາຍແດ່ເນາະ ຂາຍມາກິນເດ້. ໂອ້ ໂອ້ຍ ຮູ້ສຶກວ່າເກືອບຮວມແອວແລ້ວບັດນີ້ເນາະ. ຂຶ້ນມາ ຂຶ້ນມາ ສະຕາດເຄື່ອງ ໄປຕໍ່. ໂອ້ຍ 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 ມາຮອດຈຸດທີ່ປ່ອຍເຮືອນັກທ່ອງທ່ຽວ ແຕ່ວ່າເຮົາຈະບໍ່ນອນນີ້ເນາະ ມື້ນີ້ເຮົາຈະໄປນອນຢູ່ເທິງພຸ້ນ ຢູ່ເທິງພຸ້ນ ອີກປະມານ 20 ນາທີເນາະ ເຮົາຈະນອນພັກຜ່ອນ. ເຮົາເດີນທາງມາຮອດນີ້ປະມານຊົ່ວໂມງເຄິ່ງລະ ແຕ່ວ່າເຮົາບໍ່ນອນບ່ອນນີ້ ບ່ອນນີ້ເປັນບ່ອນປ່ອຍເຮືອນັກທ່ອງທ່ຽວ. ກຽມເດີນທາງຕໍ່ເນາະ. ນີ້ ນ້ອງຢູ່ພຸ້ນເນາະ ຢູ່ເຮືອພຸ້ນ ກຳລັງຈະເດີນທາງຕໍ່. ຂໍຍົກມືແດ່ ຂອງນີ້ເດ້ ເຂົ້າກ້ອງນຳໜຶ່ງ. ມາ ມາ ນີ້ຮູ້ສຶກດີໃຈຫຼາຍເນາະ ຈຸດພັກນັກທ່ອງທ່ຽວ ແລ້ວກໍເຫັນທຳມະຊາດສິ່ງແວດລ້ອມເຮົາສວຍສົດງົດງາມຫຼາຍ. ໄປ ເດີນທາງຕໍ່. ຄັກຫຼາຍທ່ານຜູ້ຊົມ ທຳມະຊາດງາມ. ເຈີອຸປະສັກຫຼາຍເນາະ ທີມງານເຮົາເກັ່ງຫຼາຍເນາະ ທີມງານເຮົາຕອນນີ້ເກັ່ງຫຼາຍ ຮູ້ສຶກວ່າທີມງານເຮົາເກັ່ງ. ຄັກໆໆ ໄດ້ເຄິ່ງໜຶ່ງແລ້ວຕອນນີ້ນະ ບໍ່ຮູ້ວ່າຊິເອົາອອກລອດໄດ້ຫຼືບໍ່ຕອນນີ້. ລໍເບິ່ງເນາະ ອັນນ້ອງເຮົາກຳລັງເຮັດຢູ່ຕອນນີ້. ໂອ້ ຄິດວ່າຈະໄດ້ຢູ່ເນາະ ບໍ່ມີບັນຫາ. ໄອ້ຂອງເປັນຈັ່ງໃດນີ້ ໄອ້ຂອງ ຈັ່ງໃດ ໄດ້ຢູ່ບໍ່ນີ້? ໄດ້ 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 ໂອເຄເດີ ໄດ້ເນາະ. ພໍໃນທີ່ສຸດເຮົາຈະໄດ້ເອົາຈັກເຮືອອອກເນາະ ເພາະວ່າລອດນີ້ບໍ່ໄດ້ເນາະ ຈຳເປັນ. ເອົາມາ ມານີ້ມາຈັກ ເອີຍ ມາເອົາ ນີ້ຍົກຈັກເນາະ ມັກຮ້ອນໆ ຈັກເຈົ້າ ຮ້ອນແຮງຫວາ ລະວັງເດີ ຖືກເດີ. ບໍ່ແມ່ນງ່າຍເນາະ ການເດີນທາງນີ້ ພົບອຸປະສັກຫຼາຍ. ໂອ້ ປາເປັນລູກນັ້ນນີ້ ລູກ. ໂອເຄ ທ່ານຜູ້ຊົມ ຕອນນີ້ເຮົາມາຮອດບ່ອນພັກແລ້ວເນາະ ຕອນນີ້ເນາະ. ຫຼັງຈາກທີ່ເຮົາເດີນທາງຈາກ ອັນນ່າ ບ່ອນທີ່ພໍເຮືອນັກທ່ອງທ່ຽວເນາະ ເດີນທາງມາປະມານ 20 ນາທີ ຕອນນີ້ເຮົາຮອດບ່ອນພັກລະ ບ່ອນທີ່ເຮົາຈະນອນເນາະ ແລະກຳລັງຊິແຕ່ງອາຫານກິນຕອນນີ້ນະເນາະ ແຕ່ງອາຫານເມນູໝູເນາະ ເອົາມາແຕ່ບ້ານພຸ້ນແຫຼະ ກຳລັງຊິແຕ່ງ. ຕອນນີ້ອ້າຍນ້ອງເຮົາກຳລັງ ຊັບຊ້ອນເຄື່ອງບ່ອນນອນເນາະ ຕອນນີ້ ອາບນ້ຳຈັກໜ້ອຍແລ້ວເຮົາຊິມາແຕ່ງອາຫານ ແລ້ວກໍໜຶ້ງເຂົ້າເນາະ ແລ້ວກໍແຕ່ງອາຫານກິນ ແລ້ວກໍນອນ. ຫຼັງຈາກນັ້ນມື້ເຊົ້າເຮົາຊິລ່ອງເຮືອໄປເນາະ. ດຽວອາກາດໜາວ ເຊັດຜ້າຫົ່ມ ເຊັດຜ້າຫົ່ມປຸບ ໜາວ. ບໍ່ໜາວຫຼາຍ ກິນໝີ່ກ່ອນເນາະ. ພໍອາບໝົດ ຊິໄດ້ອາບເຂົ້າ ກຳລັງ ອັນນ່າ ຊິດຶງເຂົ້າ ແຕ່ວ່າກິນໝີ່ກ່ອນ. ມາເດີພີ່ນ້ອງເດີ ກິນອາຫານມາແຕ່ຕ່າງປະເທດເດນີ້. ນີ້ນະ ວິທີເອົາຕົວລອດ ຕົວລອດຢູ່ໃນປ່ານີ້ນະ ເອີ້ນ ວິທີເອົາຕົວລອດຕ້ອງເຮັດແບບນີ້ ກິນໝີ່ເດ້ ເຂົ້າຫຼາມພ້ອມເດີ. ກໍປະມານນີ້ເນາະ ອາຫານ ດຽວໄປເຮ ຈັກໜ້ອຍຍັງແຕ່ງກິນ ແຊບຫຼາຍ. ເອົາ ບຸນສູງ ໄຂເບິ່ງດູ ເຂົ້າສຸກແລ້ວບໍ່? ຍັງບໍ່ໄດ້ກິນເຂົ້າເທື່ອຕອນນີ້ ຫິວເຂົ້າລະ. ຍັງບໍ່ຢາກວ່າສັບ. ໂອ້ ເຮັດຈັ່ງໃດຈະໄດ້ກິນເຂົ້າ? ນີ້ແຫຼະ ວິທີເອົາຕົວລອດໃນປ່ານະ. ກິນເຂົ້າໜຽວເນາະ ເຂົ້າໜຽວມີໄຂ່ເດ້ນີ້ ໄຂ່ ເຂົ້າໜຽວ ໄຂ່ ໄຂ່ໜຶ້ງ ໄຂ່ໜຶ້ງເນາະ ໜຶ້ງໄຂ່ພ້ອມເລີຍ. ກິນເຂົ້າໜຽວມື້ແລງກັບໄຂ່. ອັນນີ້ນະ ຜູ້ເທໂບແຮງທີ່ສຸດນີ້ນະ ຜູ້ມີເທໂບແລ້ວ ມີຜູ້ໃສ່ເກຍຢ່າງດຽວ. ໂອ້ ເບິ່ງກັນລວດຫຼາຍແທ້. ຊ່ວງນີ້ຢູ່ປ່າມາໄດ້ 2 ອາທິດແລ້ວເນາະ ບໍ່ທັນໄດ້ອອກຈາກບ້ານ. ຈັກໜ່ອຍເຮົາຈະກິນເຂົ້າເນາະ ຈັກໜ່ອຍ. ກຳລັງເຮັດແກງກິນຢູ່ເນາະ. ໂອ້ ແຕກແລ້ວ. ອັນນີ້ແມ່ນໂຊເຟີເຮືອຂອງເຮົາເນາະນີ້ເນາະ. ອັນນ່າ ເປັນໃດ ເມື່ອຍບໍ່ມື້ນີ້? ຂັບເຮືອມາເກືອບວ່າ 2 ຊົ່ວໂມງ 3 ຊົ່ວໂມງນີ້. ໂອ້ ຮູ້ສຶກເມື່ອຍຫຼາຍ ເປັນອັນເສັ້ນທາງທີ່ຜະຈົນໄພທີ່ສຸດເນາະ ສ່ວນຫຼາຍແຕ່ລົງລາກ. ມັກນອນ ລົງລາກເລີຍເດີ ນະ ລາກຊຸກຍູ້ລະ ລາກແດ່ຈູງແດ່ ແນວຢູ່ເຕັມ. ຕອນເດີນທາງມານີ້ ໂຊເຟີເຮືອເຮົາເກີດອຸບັດຕິເຫດໜ້ອຍໜຶ່ງເນາະ ອັນນ່າ ບາດຂາໜ້ອຍໜຶ່ງ ນາຍຫົວ ແຕ່ວ່າໄກຫົວເຈີ ສາວບໍ່ເປັນເດີ ສາວນະ. ຂອງກິນນີ້ໄດ້ຫວາ? ຕອນນີ້ກຳລັງເສີມພະລັງງານເນາະ ເອເນີຈີຊີ ເປັນການຊີເນາະ. ກິນການຊີຟົດ ຢູ່ເຮືອຫຼາຍເມື່ອຍ ເລີຍເຕີມພະລັງງານນຳອ້າຍນ້ອງໃສ່ ຄິດວ່າຊິນອນຫຼັບດີວ່າຊັ້ນ. ນອນຫຼັບດີໄດ້ຈັກໂກນໄດ໋. ມັນຈະນອນຫຼັບດີໄດ້ຈັກໂກນ. ມີຫຍັງກໍຂໍໂທດນຳອ້າຍນ້ອງເດີ ເພາະວ່າມັນຮັກສາສິ່ງແວດລ້ອມບໍ່ດີປານໃດ ມີສຽງເນາະ ເປີດເທໂບກາງຄືນ. ເປີດເທໂບກາງຄືນ ສຽງໂຄນ. ຕອນນີ້ເນາະ ກຳລັງລ່ອງເຮືອລົງມາ ບັນຍາກາດຕອນເຊົ້ານີ້ ອາກາດແຈ່ມໃສດີ. ວ່າເຫັນສັດປະເພດນາງນ້ຳເນາະ ເຫັນສາມສີ່ໂຕ ເຫັນລີງເດ້ ແລ້ວກໍນົກເນາະ ແລ້ວກໍນາງນ້ຳອີກ. ຊິສຳພາດອ້າຍນ້ອງຢູ່ທາງຫຼັງເນາະ. ມື້ນີ້ເດີນທາງແຕ່ເຊົ້າ ອ້າຍໂອ ຮູ້ສຶກວ່າເມື່ອຍບໍ່? ເມື່ອຍຫຼາຍ. ບໍ່ເມື່ອຍ ມັນເມື່ອຍນັ່ງ. ນັ່ງຢູ່ລາວກໍເມື່ອຍເນາະ. ຢູ່ລາວກໍເມື່ອຍ ເມື່ອຍຫຼາຍ. ລອງປົດໝວກເບິ່ງດູ ປົດໝວກແລ້ວປັດຜົມເບິ່ງດູ. ໂອເຄ ອ້າຍຄອງ ລຸກຂຶ້ນໜ້ອຍໜຶ່ງໄດ້ບໍ່? ເຈົ້າ ໄດ້ເຈົ້າ. ເປັນຈັ່ງໃດມື້ນີ້ ຕື່ນແຕ່ເຊົ້າ ລ່ອງເຮືອມາ ເປັນຈັ່ງໃດ ຮູ້ສຶກແນວໃດ? ຮູ້ສຶກວ່າອາກາດສົດຊື່ນແຈ່ມໃສດີ ແລ້ວກໍເຢັນເນາະ. ບໍ່ເຫັນ ຕົວມືດຕຶບ. ເຫັນສັດກັດນ້ຳ ວ່າປິ່ນ ວ່າປິ່ນແປຕະຫຼອດ. ໂດຍສະເພາະແມ່ນມີປາ ແລ້ວກໍໂຕນາກນ້ຳ ເນາະ. ຂອບໃຈເຈົ້າ. ເຮົາເຫັນສອງຈຸດເນາະ ໂຕນາກນ້ຳເນາະ. ເຮົາເຫັນສອງຈຸດ ແລ້ວກໍມີປະມານສີ່ໂຕນີ້ແຫຼະ ແລ້ວກໍໂຕນົກຫຼາຍເນາະ. ເຮົາເຫັນນົກ ນົກນ້ອຍ ແລ້ວກໍນົກເຕັນ ແລ້ວກໍນົກອັນອີໂຄນະ. ນົກເຕັນແມ່ນນົກນ້ອຍບໍ່ ອ້າຍຄອງ? ນົກເຕັນເປັນນົກນ້ອຍ ນົກຂາວໆນະ ເປັນຄືນົກສີຫີນນີ້ນະ ເຕັນໆ ແລ້ວກໍບິນໄປ. ເອີ ໂອເຄ ຂອບໃຈເນາະ. ຕອນນີ້ອ້າຍນ້ອງເຮົາກຳລັງປະກອບຈັກເນາະ ເອົາເຊີອັນນ່າ ເພື່ອຈະເດີນທາງກັບເຮືອນເນາະ ເພາະວ່າເຮົາທໍ່ມາປະມານ 2 ຊົ່ວໂມງເຄິ່ງລະເນາະ ເຮົາລ່ອງເຮືອມາ ແຕ່ຕອນນີ້ເຮົາຈະເອົາຈັກໃສ່ ແລ້ວກັບເຮືອນເນາະ ກັບບ້ານ. ມີຜູ້ຊີ້ນຳເນາະ ຊ່ຽວຊານເນາະ ຊ່ຽວຊານດ້ານການຂັບເຮືອໂດຍສະເພາະເນາະ ມາຊີ້ນຳຢູ່. ຮູ້ສຶກແນວໃດ ຊິໄດ້ກັບເຮືອນແລ້ວຕອນນີ້? ຮູ້ສຶກດີໃຈເນາະ. ຮູ້ສຶກວ່າຍັງຢາກຢູ່ຢູ່ບໍ່? ຍັງຄິດຮອດຢູ່ເນາະ. ຄິດວ່າຢາກມາ ຄິດວ່າຢາກຢູ່ ເນາະ ແລ້ວກໍມາຢ້ຽມຢາມອ້າຍນ້ອງ. ຫຼັງຈາກສະປີດເຮືອຢ່າງແຮງທີນີ້ ວ່າຜູ້ໜ້າຜູ້ນັ້ນຢາກກິນເຂົ້າແຮງ ຫິວເຂົ້າ. ແຕ່ງກິນເດີ ແຕ່ງກິນເດີ ຫິວເຂົ້າແລ້ວ. ຄັກຫຼາຍບັນຍາກາດນີ້. ອັນນີ້ແມ່ນແມ່ນ້ຳເນີນເນາະ ນີ້ບ່ອນ ພັກຜ່ອນເຮົານີ້ ຄັກຫຼາຍ ບັນຍາກາດນີ້. ຕໍ່ເສັ້ນນີ້ ທ່ານຜູ້ຊົມເບິ່ງພາບບັນຍາກາດຂອງທຳມະຊາດນ້ຳເນີນງາມໆເນາະ ຕອນນີ້ເນາະ ມີປູມີປາເຫຼື້ອມຢູ່ພຸ້ນຫຼາຍ ອຸດົມສົມບູນໄປໂດຍຊີວະນານາພັນເນາະ. ເນາະ ເບິ່ງພາບບັນຍາກາດ ຈະເປັນບ່ອນທີ່ຢູ່ອາໄສຂອງສັດປ່າ ແລ້ວໂຕວັນເຂົາໂລມາມັນເປັນປຸງເນາະ ພິເສດເນາະ ຕອນແລງປະມານ 11 12 ໂມງກາງຄືນນີ້ຈະມີ ຕອນແລງ ມາລົງກິນປຸງນັ້ນ ຕອນແລງປະມານ 4 5 ໂມງ ຄືໄດ້ຕອນແລງປະມານ ຕອນແລງຟາດເລີຍບິດໄປເລີຍ. ຕອນແລງປະມານ 11 ໂມງກາງຄືນ. ແນະນຳແດ່ ເມນູຫຍັງນັ້ນນະ? ອັນນີ້ຕົ້ມ ອັນນັ້ນລວກໄຂ່ເນາະ ອັນນັ້ນລະຂົ້ວໄຂ່ ແລ້ວເອາະຫຼາມ ເອາະຫຼາມຊີ້ນໝູ. ເອາະຫຼາມຄຳເໜືອ ເອາະຫຼາມຫຍັງ ເອາະຫຼາມ ອັນນີ້ເມນູສັ່ງພິເສດຫວາ? ອັນນີ້ ສັ່ງພິເສດໃຫ້ເອວເນາະ. ມີຈຳກັດເນາະ. ມີຈຳກັດ ຂາຍແຕ່ຫົກໜ່ວຍ. ໂອ້ ອັນນີ້ຂອງແທ້ ອັນນີ້ແບບພິຊຊາເລີຍ ສະໄຕໃໝ່ເລີຍ ພິຊຊາບ້ານນອກນີ້ນະ. ຂອງໃໝ່ໆ ຂອງສົດໆເລີຍ ຍັງມີຂອງໃນຢູ່ນີ້ ເປີດສົດເລີຍ ພໍດີເດີ ສຳລັບໄຂ່ເດີ. ເມນູໄຂ່ຂົ້ວເນາະ ຫຼືພິຊຊາບ້ານນອກກັບອັນໃດມື້ນີ້ນະ? ເອາະຫຼາມ ເອາະຫຼາມ. ໂອ້ ໂອ້ ເອາະຫຼາມມື້ນີ້ ເອາະຫຼາມຊີ້ນງົວເນາະ. ຊີ້ນໝູ ຊີ້ນໝູເນາະ ຊີ້ນໝູ ຊີ້ນໝູ ແລະ ຊີ້ນງົວປົນກັນ. ອັນນີ້ ຄືຈະແຊບແທ້ ເຮົາຊື້ມາແຕ່ຕະຫຼາດມາຍ່າງໄວ້ເນາະ. ໂອ້ ສຸດຍອດເລີຍເດ້. ແຊບຫຼາຍ ມາກິນນຳກັນເດີພີ່ນ້ອງເດີ. ບ່ອນຕູ້ນອນ. ໂອ້ ເບິ່ງສະພາບນີ້ຄືຊິແຊບຫຼາຍ. ລື່ນພິຊຊາຢູ່ໃນເມືອງອີກ. ຕິດສະຕິກເກີ. ລອງເບິ່ງເມນູຂົ້ວໄຂ່ກັບອັນນ່າ ເອາະຫຼາມເບິ່ງ ຄຳເບິ່ງ ຄຳໜຶ່ງເບິ່ງ. ໂອ້ ຄັກແທ້ນີ້. ແຊບຫຼາຍ. ແຊບ ເອາະຫຼາມ. ໃຫ້ນ້ອງ ເຊີນເດີທຸກຄົນເດີ ນ້ອງເດີ. ທ່ານຜູ້ຊົມໄດ້ກິນນຳເດ້ ເບິ່ງເດ້ ເອາະຫຼາມເນາະ. ແຊບໆເລີຍພີ່ນ້ອງເນາະ. ຕຳມາຕື່ມເລີຍນ້ອງເດີ ຫານເຊີ ມັນມີບາງບ່ອນນີ້ແມ່ນອັນ ລອງເບິ່ງ ຄົນກິນໜ້ອຍ ແຕ່ວ່າຄົນຫຼາຍ ມີບາງບ່ອນຄົນຫຼາຍ ຄົນກິນໜ້ອຍ. ເອາະຫຼາມເນາະ ພໍແຕ່ງ. ໂອ້ ອາຈານທອງເນາະ ສີມື ສີມືຜູ້ໃດວະ? ເອົາຫຍັງ ເອົາໄຂ່ບໍ່ ເອົາຫຍັງ? ເອົາເມນູໄຂ່ຊະ ເມນູໄຂ່. ເອົາ ເອວ ເບິ່ງຊິມັນກໍເປັນຕາແຊບເລີຍ. ໂອ້ ມີໃສ່ອີກ ບໍ່ໂທ ບໍ່ຈັບແລ້ວວະ. ໂອ້ຍ ທ່ານຜູ້ຊົມນະ ແຊບຫຼາຍເວີຍ ແຊບ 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 ແຊບຫຼາຍ. ກໍບອກກໍຈັ່ງຍາດເນາະ. ແຊບຫຼາຍ. ບໍ່ແມ່ນຍາດ ຍາດຍ້ອນອັນນັ້ນ ຂົ້ວໄຂ່ດອກ ຍາດຍ້ອນອັນເອາະຫຼາມ. ແຊບຫຼາຍເນາະ. ແຄ່ນັ້ນເລີຍຈັ່ງແຊບ ເອາະຫຼາມ. ໂອ້ ເອົານວນໜຶ່ງ ແຊບຫຼາຍ ອາຫານມື້ ນີ້ ກອງພີ້ ກອງພີ້ເດີ ພີ້ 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 ລົງມືເດ້. ກິນເອາະຫຼາມເນາະ ໃສ່ໃນລົດ ແຊບ ແຊບ. ລອງເບິ່ງ. ອະລ່ອຍຈິງໆ. ອະລ່ອຍມາກ. ໄຂ່ຄຳໜຶ່ງ. ມື້ນີ້ບົດເນາະ ຜາເນາະ. ເອົາເລີຍ. ແຊບຫຼາຍອາຫານມື້ນີ້. ເລືອກ. ອັນນີ້ເອາະຫຼາມນີ້ນະ ລອງເບິ່ງ. ມັນເຮັດມາຮອດ ເປີດຊີ້ນອັນນີ້ ມັນຢູ່ເຕີມ ມັນຊິມາປຸງນີ້ ຊີ້ນນີ້ເອາະຫຼາມ ຂຶ້ນມາແລ້ວ ມັນຕື່ນເນາະ. ເຂົ້າປ່າແທ້ ເຫັນສອງໂຕເມື່ອຄືນນີ້ ເຫັນສອງແສງ ເປັນສີ່ແສງເນາະ. ສີ່ແສງກໍສີ່ໂຕ. ໂອ້ ບາງເທື່ອມີໂຕຕາບອດແດ່ເນາະ. ຫົວມືນຳດຽວ. ແຊບ ແຊບຫຼາຍ ແຊບຫຼາຍທ່ານຜູ້ຊົມ. ກິນແນວບໍ່ໄດ້ ກິນບໍ່ຢາກລົງແລ້ວບັດນີ້. ແກ້ວ ແກ້ວ. ນີ້ ນີ້ ເລື່ອມມັນມາ. ນີ້ວົງປຸ້ນ ຫຼາຍ ຫຼາຍ ປາຄິງຫຼາຍ. ມາກິນເນີຍ. ຂ້ອຍບໍ່ກິນ ກິນບໍ່ໄດ້ ປັນດຽວຍົກ. ມາແຕ່ໃສ? ກິນນຳກັນເດີ. ເດີ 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 ເດີ. ຄັນມີຢາເບື່ອ ກິນໝົດທຸກຄົນ ມີສະໜຸກຄືກັນ. ບັນຍາກາດແຄມນ້ຳເນີນ ຕອນເຊົ້າ ອາຫານເສີມ. ອາຫານເສີມນີ້ ຄືກິນນີ້ລະມີແຮງ. ກິນຫຼາຍລະອີ່ມ. ກິນເຫຼົ້າ ບໍ່ຕ້ອງແຮງກິນ. ຢາດີຢາກເຂົ້າໂຕນີ້. ກິນໂຕນີ້ເຊີນລະດີຢາກເຂົ້າ. ອະລ່ອຍມາກ. ໂອ້ ຢາກແຄ້ນ. ອະລ່ອຍມາກ. ຫ້າມເຜີກິນນ້ຳ ຢາໄດ້ຄຸຍຢາ. ກິນນ້ຳກ່ອນທ່ານຜູ້ຊົມ ກິນນ້ຳກ່ອນ ກິນນ້ຳກ່ອນນະທ່ານຜູ້ຊົມ ແຄ້ນຄໍຕອນນີ້ນະ. ຊື້ຫຼາຍໆ ຜິວຈຶ່ງບໍ່ແຫ້ງ ຜິວຈຶ່ງບໍ່ແຕກ. ໂອ້ ໄດ້ແລ້ວບໍ່? ໂອ້ ປາເຫຼືອມຫຼາຍ. ດຽວໄປກ່ອນເດີທ່ານຜູ້ຊົມ ບາຍບາຍ. ບາຍບາຍ. ຖ່າຍລິກກີ້.